ໝາຍພວກນັ້ນ ເຂົາຮ້ອງວ່າກົດໝາຍພວກທີ່ມີອຳນາດ, ກົດໝາຍພວກທີ່ມີປະໂຫຍດ ຕອນທີ່ຜ່ານມານີ້. ດຽວນີ້ຄືກັນ, ກົດໝາຍພວກທີ່ໄປຫາຜົນປະໂຫຍດໃນລາວ, ຂຸດແຜ່ນດິນລາວຈົນມັນຫຼົ່ມລົງ, ຈົນເມືອງບາດານເກີດຂຶ້ນຢູ່ໃຕ້ນ້ຳ, ເກີດເມືອງບາດານ, ໄປທຳລາຍຮູພະຍານາກ, ພະຍານາກໂປແຕັສ, ພະຍານາກແຣເອີດ, ພະຍານາກຟາດຫາງຟາດຄວັນ, ແຜ່ນດິນວຽງຈັນສະຫວັ່ນສະໄຫວຈົນຫຼົ່ມ. ສາທຸເດີພະຍານາກເອີຍ, ຕີຫາງແຮງໆເດີ, ຟາດໄປເຮືອນບັກທອງລຸນ, ຟາດໄປເຮືອນບັກສອນໄຊ, ຟາດໄປເຮືອນບັກໄຊສົມພອນ ໃຫ້ມັນລົ້ມລົງເດີ. ນອນຢູ່ດີໆ ເຮືອນຕຶກບັກໃຫຍ່ລົ້ມລົງໄປເດີ. ສາທຸເດີ, ຂໍໃຫ້ເປັນໄວໆເດີ. ຂໍໃຫ້ແຜ່ນດິນວຽງຈັນລົ້ມລົງໄປໃນລະຫວ່າງເຮືອນບັກທອງລຸນນັ້ນແຫຼະ. ຕາຍ ມຶງຕາຍໂລດ, ມຶງຕາຍໂລດ. ມັນຊິໄປໃສ? ເພາະວ່າເຂົາເຈາະແລ້ວ, ເຂົາເຈາະຢູ່ບ່ອນໃດ? ບ່ອນບຶງທາດຫຼວງຫັ້ນ ເຂົາລັກເຈາະ, ຈີນລັກເຈາະ, ເອົາສັງກະສີອ້ອມໄວ້ ມັນລັກເຈາະ. ລົ້ມແນ່ນອນ. ພະຍານາກໂປແຕັສ ໃຫ້ຄິດເອົາ. ພີ່ນ້ອງຈະເຊື່ອກໍເຊື່ອ, ພີ່ນ້ອງຈະບໍ່ເຊື່ອກໍບໍ່ເປັນຫຍັງ. ສະບາຍດີຄຳແກ້ວ. ດັ່ງນັ້ນ ບໍ່ກ່ຽວກັນ, ເຮົາບໍ່ກ່ຽວກັນດອກ. ຝຣັ່ງກໍເລື່ອງຝຣັ່ງ, ອາເມລິກາກໍເລື່ອງອາເມລິກາ, ແຕ່ວ່າຕອນນີ້ຂ້ອຍພັດມັກອາເມລິກາເດ້. ຂ້ອຍມັກອາເມລິການີ້ ມັນຊິເຕະໂຈນອອກໄປ, ຂ້ອຍມັກເທົ່ານັ້ນແຫຼະ. ຂ້ອຍບໍ່ມັກດອກ ຄົນໄປເລຍກົ້ນລາວແດງ, ຂ້ອຍບໍ່ມັກ. ຊິເປັນຝຣັ່ງ ຊິເປັນຫຍັງກະຢ່າ, ຊິເປັນລາວກໍຕາມ, ຂ້ອຍບໍ່ມັກ. ຂ້ອຍບໍ່ມັກນະ. ຂ້ອຍມັກໃຫ້ອັນນັ້ນ ພໍ່ຕູ້ທຳນີ້ເຮັດໃຫ້ແດ່, ເຮັດໃຫ້ພວກທີ່ວ່າມັນເຮັດກັບຂ້ອຍນີ້ນະ ໄປນະ. ຕົບຫູພວກນີ້ລະ ຂ້ອຍກໍດີໃຈໂລດນະ ດຽວນີ້ນະ. ຂ້ອຍຢາກເຫັນຕອນຂ້ອຍມີຊີວິດຢູ່ນີ້ນະ. ດັ່ງນັ້ນຂ້ອຍຈຶ່ງນົບຈຶ່ງໄຫວ້ທຸກມື້ທຸກວັນ. ປາກົດວ່າມັນຊິເກີດເປັນຈິງອີ່ຫຼີເດີ ພີ່ນ້ອງເອີຍ. ດຽວນີ້ເຮົາຊິເຫັນຜະເດັດການທີ່ເຂົາເຮັດຕັ້ງໄວ້ນີ້ນະ ໃນອີຣານນີ້ໄປກ່ອນໝູ່. ຜະເດັດການໃນຊີເຣຍກໍໄປແລ້ວ, ຜະເດັດການໃນລີເບຍກໍໄປແລ້ວ, ຜະເດັດການໃນອີຣັກກໍໄປແລ້ວ. ພວກທີ່ຮ້ອງໄຫ້ນຳມັນກໍບໍ່ເປັນຫຍັງ, ສາທຸ ໃຫ້ສູໄປນຳມັນ. ພວກໃດຮ້ອງໄຫ້ນຳພວກນີ້ ໃຫ້ມັນໄປນຳກັນ. ຜະເດັດການໃນເວເນຊູເອລາກໍໄປແລ້ວ ພີ່ນ້ອງ. ສະບາຍດີນ້ອງລັດດາວອນ. ໄປແລ້ວ. ຜະເດັດການໃນອີຣານກໍຊິໄປອີກບາດນີ້. ຕໍ່ໄປປູຕິນຊິຕາຍ ພີ່ນ້ອງ. ເພາະດຽວນີ້ບັກກາດີຣອບຕາຍໝັບແລ້ວ ພີ່ນ້ອງ. ກາດີຣອບຕາຍແລ້ວເດີ. ຂ້າພະເຈົ້າໄດ້ຍິນມາຊິວໆ ຈັກແມ່ນຫຼືບໍ່ແມ່ນ, ມີຜູ້ໃດໄດ້ຍິນບໍ່? ຫຼືວ່າສະພາບການໂລກມັນກົບເກື່ອນແລ້ວ ບໍ່ມີຜູ້ໃດໄດ້ຍິນ? ບັກກາດີຣອບຕາຍໝັບແລ້ວເດ້. ໄດ້ຂ່າວວ່າມີຄົນຊິບໆໆມານີ້ວ່າຕາຍແລ້ວວ່າຊັ້ນ. ປູຕິນໄຫ້ນຳໃດ໋, ໄຫ້ນຳກາດີຣອບໃດ໋. ຕໍ່ໄປຊິແມ່ນໃຜໄຫ້ນຳປູຕິນນີ້ນະ? ສົງໄສເມຍນ້ອຍມັນໄຫ້ນຳ. ສົງໄສຜູ້ທີ່ນິຍົມປູຕິນກໍຊິແມ່ນບັກທອງລຸນ ນ້ອງຊາຍມັນ. ມັນຊິໄດ້ໄຫ້ນຳບັກປູຕິນ ບັກທອງລຸນນີ້ນະ ຫຼືວ່າບັກປູຕິນຊິໄດ້ໄຫ້ນຳບັກທອງລຸນອີກ? ມັນຢູ່ບ່ອນນີ້ພີ່ນ້ອງ. ດຽວນີ້ຄວາມໂສກເສົ້າເສຍໃຈ ປູຕິນຊ່ອຍອາຍາໂຕລາຄອມານີບໍ່ໄດ້, ບໍ່ສາມາດຂົນທູດໜີແລ້ວ, ຂົນທະຫານໄປແລ້ວ, ອອກແລ້ວ. ເອົາທະຫານມາເຮັດ ມາຂ້າມາເຂັ່ນເຂົາແລ້ວພັດຂົນອອກໄປ. ເອົາທະຫານຕົວເອງໜີໄປແລ້ວເດ້ ບັກຣັດເຊຍກໍໄດ້. ຝຣັ່ງກໍຍ້າຍທູດໜີໄປແລ້ວ, ຫຼາຍໆປະເທດຍ້າຍທູດໜີເບິດແລ້ວ. ໄປແລ້ວເດີ. ພໍ່ຕູ້ທຳ ເຈົ້າຄືມາເຮັດແນວນັ້ນ? ມັນແພ້ເຂົາໂພດ ພໍ່ຕູ້ທຳ. ມັນມາໄດ້ 50 ປີແລ້ວແມ່ນບໍ່? ເບື່ອໜ່າຍມັນແຮງແມ່ນບໍ່? ແຕ່ວ່າກຳຈະມາແລ້ວ ຫຼານເອີຍ ລູກເອີຍ. ເວນກຳຈະມາຫາພວກນີ້ແລ້ວ, ເຂົ້າມາເຢືອນແລ້ວ. ແຜ່ນດິນກໍຊິລໍຮັບເອົາ ຍະເອົາເດ້, ແຜ່ນດິນຍະເອົາເດ້. ດຽວນີ້ນັກວິຊາການໃນເມືອງລາວຫັ້ນນະ ປາກບໍ່ອອກແລ້ວ, ປາກບໍ່ອອກ ປາກປູ້ແລ້ວ. ພວກທີ່ດ່າໝູ່ເກັ່ງໆ, ພວກທີ່ໃສ່ຄວາມໝູ່ເກັ່ງໆ ວ່າເຈົ້າຊີວິດກິນບ້ານກິນເມືອງ ຂາຍບ້ານຂາຍເມືອງ ປາກບໍ່ອອກແລ້ວເວນກຳຕາມສະໜອງ. ພະເຈົ້າແຜ່ນດິນລາວເອີຍ ຊ່ອຍຂ້ານ້ອຍແດ່ເດີ ເຮັດໃຫ້ມັນດັ່ງຂ້ານ້ອຍຄິດຫັ້ນແຫຼະ ໃຫ້ມັນເປັນແນວນັ້ນແຫຼະ. ພະເຈົ້າແຜ່ນດິນລາວເອີຍ ລູກຫຼານຢູ່ທາງນີ້ຊິເຮັດບຸນກອງໃຫຍ່ໃຫ້ ຫຼັງຈາກໄດ້ກັບບ້ານກັບເມືອງເດີ ຊິສ້າງທາດໃຫຍ່ໃຫ້ ຊິສ້າງອັນນັ້ນໃຫຍ່ໃຫ້. ຂ້າພະເຈົ້າບະແລ້ວເດີນີ້ ບະເດີ ກັບໄປເມືອງລາວຊິສ້າງອະນຸສາວະລີໄວ້ໃຫຍ່ໆໃຫ້ພະອົງເດີ. ເຮັດໂລດ ອອກລິດອອກເດດໂລດເດີບາດນີ້ເດີ. ເອົາໂລດເດີບາດນີ້ເດີ ເອົາໃຫ້ຂົນຫົວລຸກໂລດເດີ. ຂ້າພະເຈົ້າໄດ້ແຕ່ງເພງໄປແລ້ວ ເປັນພາສາຝຣັ່ງເສດ ເປັນພາສາອັງກິດ ເປັນພາສາໄທເດີ ຍັງຊອກເປັນພາສາລາວ. ຜູ້ໃດຊ່ຽວຊານຊ່ອຍຂ້າພະເຈົ້ານີ້ເດີ. ບາງເທື່ອຊິໃຫ້ ຂໍຮ້ອງໃຫ້ທ່ານຈອນເພິ່ນຊ່ອຍໃຫ້ມັນເປັນພາສາລາວ. ຊິສົ່ງເນື້ອຄວາມໃຫ້ທ່ານຈອນກ່ອນ ທ່ານຈອນເກັ່ງ. ຂໍແຕ່ເພງດຽວໃຫ້ທ່ານຈອນເຮັດໃຫ້ ຊິເພິ່ງບາລະມີທ່ານຈອນ. ຟັງຢູ່ເນາະ ທ່ານຈອນ ມະນີວົງເດີ. ທ່ານຈອນເກັ່ງຫຼາຍ ຊິໃຫ້ເພິ່ນຊ່ອຍດອກ. ຂ້າພະເຈົ້າເຮັດບໍ່ທັນເກັ່ງເປັນພາສາລາວນີ້ ຫຼືຊິສົ່ງໃຫ້ນ້ອງສາວເພັດແປງໃຫ້ກໍໄດ້ ເພາະເພິ່ນເກັ່ງຄືກັນ. ສອງຄົນນີ້ແຫຼະ ຖ້າບໍ່ໃຫ້ທ່ານຈອນກໍຊິແມ່ນນ້ອງສາວນີ້ແຫຼະ ໃຫ້ເປັນພາສາລາວ. ຕ້ອງການເປັນພາສາລາວບາດນີ້ ໃຫ້ເພິ່ນໄປແກະເອົາເປັນພາສາລາວ. ຂ້າພະເຈົ້າຊິສົ່ງພາສາໄທໄປໃຫ້. ນີ້ພີ່ນ້ອງ ດັ່ງນັ້ນ ໃນເມື່ອມັນເປັນແບບນີ້ແລ້ວນະ ເຮົາຊ່ອຍກັນຄົນລະໄມ້ຄົນລະມືໃນການຕໍ່ສູ້. ຂ້າພະເຈົ້າວ່າຜະເດັດການນີ້ໄປບໍ່ລອດແລ້ວໃດ໋. ຄັນລົງແນ່ນອນໃດ໋. ຮູບປັ້ນບັກໄກສອນນີ້ ເຮົາຊິເອົາລົງນ້ຳຂອງບໍ່? ບໍ່ເອົາໄວ້ໃນນ້ຳຂອງກໍບໍ່ໄວ້ເດ້. ນ້ຳຂອງເປັນເສັ້ນເລືອດຂອງເຮົາເດ້ ບໍ່ລົງນ້ຳຂອງເດ້. ເອົາເຂົ້າໂລງບົດຫີນ ຫຍ້ຳແລ້ວເອົາໄປເຮັດຫຍັງ? ຫຍ້ຳມັນບົດຫີນແລ້ວ ແລ້ວເອົາໄປປູສ້ວມຖ່າຍ ພີ່ນ້ອງ. ຫຍ້ຳກະໂຫຼກຫົວບັກໄກສອນ ບັກໂຮຈິມິນ ບົດຄັກໆ ແລ້ວກໍໄປປູສ້ວມຖ່າຍ ພີ່ນ້ອງເອີຍ. ລູກໄກສອນກໍຢູ່ບໍ່ໄດ້ດອກ. ບັກທອງສະຫວອກ ທອງສະຫວັນນີ້ນະ ໃຫ້ສູປ່ຽນນິໄສໄວ້ທັນທີເດີ ທອງສະຫວັນເດີ. ເຮົາຊິໃຫ້ໂອກາດມັນຢູ່ ບັກທອງສະຫວັນນີ້ນະ. ແຕ່ວ່າໄຊສົມພອນນີ້ບໍ່ໃຫ້ ໃຫ້ແຕ່ບັກທອງສະຫວັນ. ທອງສະຫວັນ ໂຕຍັງໜຸ່ມຢູ່ ເຮົາກໍສົງສານໂຕຢູ່ໃດ໋. ໂຕຍອມຊະເດີວ່າພໍ່ເຮັດຜິດນັ້ນນະ. ຍອມຊະ ທອງສະຫວັນເອີຍ. ເຮົາບອກໄປດຽວນີ້ໂລດ. ຂ້ອຍມີສອງຄົນ ຂ້ອຍຊິປານີເດີ. ໃນໃຈຂ້ອຍເດີ ຂ້ອຍປານີສອງຄົນເດີ. ລູກສຸພັນນະວົງຜູ້ໄປຢູ່ທູດຫັ້ນ ຂ້ອຍຊິໃຫ້ບັກນີ້. ຖືກເລກສອງຄົນນີ້ແຫຼະ. ລູກໄກສອນບັກທອງສະຫວັນນີ້ ຂ້ອຍຊິໃຫ້. ລູກບັກຄຳໄຕ ຂ້ອຍກໍຊິໃຫ້ອີກ. ບັກສອນໄຊ ອະໄພຍະໂທດໃຫ້. ແຕ່ວ່າບໍ່ໃຫ້ເປັນການເມືອງ ບໍ່ໃຫ້ມາຫຼິ້ນການເມືອງອີກ. ມີສາມຄົນຊິອະໄພຍະໂທດໃຫ້. ຂ້ອຍຊິໃຫ້ເທວະດາພຸ້ນເດ້ອະໄພຍະໂທດເດ້. ຟັງໃດ໋ ເທວະດາໃດ໋ ຊິບໍ່ໃສ່ໂທດໃດ໋. ຊິເຊບສາມຄົນນີ້. ແຕ່ວ່າສາມຄົນນີ້ໃຫ້ເປັນຕົວຢ່າງ ໃຫ້ສ້າງຄວາມດີຕັ້ງແຕ່ບັດນີ້ເປັນຕົ້ນໄປ. ຟັງເດີ ສອນໄຊເດີ. ເຮົາມານອນຄິດແລ້ວ ໂຕກໍມີລູກມີຫຼານ ໂຕເຊົາຊະແກ້ງສະແກມເມີນະ ປາບຊະ. ທຳຄຸນໄຖ່ໂທດຊະ ແລ້ວກໍຕອບສະໜອງບຸນຄຸນເງິນທີ່ມີນັ້ນ ໃຫ້ເອົາມາສ້າງໂຮງຮຽນ ສ້າງໂຮງໝໍເດີ ສອນໄຊເດີ. ຟັງເດີ ເຫັນດີນຳຂ້າພະເຈົ້າຫຼືບໍ່ພີ່ນ້ອງ? ສາມຄົນນີ້ຂ້າພະເຈົ້າຊິເຊບ ເພາະເຂົາຍັງໜຸ່ມຢູ່ ອີ່ຕົນລູກເຂົາ ອີ່ຕົນຫຼານເຂົາ. ແຕ່ວ່າບໍ່ໃຫ້ຫຼິ້ນການເມືອງ ໃຫ້ລາອອກຈາກການເມືອງເບິດ. ກະດູກມັນກໍຊິເອົາມາບົດແມ່ນບໍ່? ລີກນ້ອຍວ່າ ໃຫ້ອະໄພ ແຕ່ໃຫ້ຍຶດຊັບເຂົ້າຄັງຫຼວງ. ໄດ້ ບໍ່ ໃຫ້ມັນໄປເຮັດເອງ ເຮົາບໍ່ຍຶດມັນ. ໃຫ້ມັນເອົາໄປເອງດ້ວຍຄວາມຕັ້ງໃຈເອງ. ໃຫ້ເອົາມັນໄປສ້າງໂຮງຮຽນ ສ້າງໂຮງໝໍ. ເລື່ອງສ້າງວັດນີ້ບໍ່ໃຫ້ໄປສ້າງດອກ ວັດມີຫຼາຍແລ້ວ. ເຊົາ ຂ້າພະເຈົ້າຈະບໍ່ໃຫ້ສ້າງວັດເດີ. ວັດຫັ້ນມີແລ້ວ ໃຫ້ຮັກສາ ໃຫ້ປົວແປງຄູບາຮັກສາ. ບໍ່ໃຫ້ໄປສ້າງຕໍ່ ບໍ່ໃຫ້ສ້າງໂບດສ້າງສິມຕື່ມ ພໍແລ້ວ. ເມືອງລາວພໍແລ້ວ ໄປສ້າງວັດຫັ້ນນະ ມີແຕ່ໄປບົວລະບັດຊື່ໆ ໄປໃຫ້ເຂົ້າລະບຽບ ເຂົ້າວິໄນຊື່ໆ ກວດສອບເລື່ອງລະບຽບວິໄນ ເລື່ອງການເງິນການທອງ ເລື່ອງຄູບາເສບສົມກາມາລົມ ເລື່ອງ ອັນນີ້ນະ ແປວ່າໃຫ້ກົມການສາສະໜາກວດກາ ອັນນີ້ນະ ຄູບາເສບສົມມັນ ອະບາຍະມຸກບໍ ແມ່ນຫຍັງ ເມຖຸນບໍ ຈັ່ງຊີ້ນະ ແປວ່າກົມສາສະໜາແຕ່ງຕັ້ງ ໃນຄະນະສັງຄະລາດນີ້ໃຫ້ມີຕຳຫຼວດ ຕຳຫຼວດພະສາສະໜາ ແປວ່າບໍ່ແມ່ນຕຳຫຼວດດອກ ເປັນກຳມະການ ປະກອບດ້ວຍທັງໂຍມນຳ ຜູ້ເຖົ້າແກ່ນຳ. ໂຕນີ້ບໍ່ມີອີກ ເລື່ອງການຫາລາຍໄດ້ແບບນັ້ນນະ ບໍ່ມີອີກ. ຜູ້ໃດຫາກິນນຳວັດນຳວາ ແປວ່າຄລີນເບິດ. ແຕ່ໃຫ້ມີ ແຕ່ວ່າຕ້ອງມີລະບຽບ ມີກົດໝາຍຄຸ້ມຄອງ. ດັ່ງນັ້ນແຫຼະ ພີ່ນ້ອງເຫັນດີນຳວ່າ ສາມຄົນນີ້ນະ ຂ້າພະເຈົ້າຊິປ່ອຍໄວ້ ບໍ່ຈັບ ແຕ່ມາເຂົ້າກອງປະຊຸມອົບຮົມກ່ອນ 1 ອາທິດ ອົບຮົມກ່ອນ ບໍ່ຈັບ. ບໍ່ຈັບບໍ່ຫຍັງພວກນີ້ນະ ໃຫ້ຕື່ນຕົວເອງເດີ. ແຕ່ໃນບັດນີ້ ເຮັດແຕ່ບັດນີ້ເປັນຕົ້ນໄປ ສ້າງແຕ່ບັດນີ້ເປັນຕົ້ນໄປ ໃຫ້ໂອກາດ ຂ້າພະເຈົ້າຈະບໍ່ເອົາຄວາມຄຽດ ຄວາມຂົມ ຄວາມ ໃນອະດີດມາແກ້ແຄ້ນ ບໍ່ ໃຫ້ເທວະດາແກ້ແຄ້ນເອງ. ນີ້ ດັ່ງນັ້ນພີ່ນ້ອງລວມໃຈກັນເດີ ພວກເຮົາເດີ ລວມໃຈກັນ ລວມໃຈກັນສ້າງຄວາມດີ. ຄັນຜູ້ໃດໄດ້ສ້າງຄວາມດີແລ້ວມີຄວາມສຸກ, ລວມໃຈກັນເປັນຄົນຊື່ສັດສຸດຈະລິດ, ລວມໃຈກັນເປັນຄົນບໍລິສຸດ. ການຕໍ່ສູ້ແບບໃໝ່ເດ້ພີ່ນ້ອງ ອັນນີ້ນະ. ການຕໍ່ສູ້ແບບໃໝ່ ສູ້ທາງຈິດວິນຍານ ສູ້ທາງຄຸນງາມຄວາມດີ. ພີ່ນ້ອງຢູ່ໃນລາວຄືກັນ ປະຊາຊົນນັ້ນນະ ເປັນຄົນດີ ອັນໃດຊົ່ວ ອັນໃດເວນ ປະເອງ ຕັດເອງ ຕັດອອກ ຕັດອອກ ຈາກຄວາມຊົ່ວທີ່ກະທຳມານັ້ນ ຕັດອອກເບິດ ກາຍເປັນຄົນດີ ສ້າງສັງຄົມໃໝ່ ສັງຄົມທີ່ຈະເລີນໄປດ້ວຍເທັກໂນໂລຢີ ສັງຄົມທີ່ຈະເລີນໄປດ້ວຍແນວຄວາມຄິດ ສັງຄົມທີ່ຈະເລີນໄປດ້ວຍຄວາມປົກປ້ອງປະຊາຊົນໂຕເອງ ແລະເປີດໂອກາດໃຫ້ຄົນລຸ້ນໃໝ່ ເປີດໂອກາດໃຫ້ລູກຫຼານລຸ້ນໃໝ່ເຂົ້າເຖິງເທັກໂນໂລຢີ ເຂົ້າເຖິງຄວາມຮູ້ຄວາມຫຼັກ ແລະເຂົ້າເຖິງອະນາຄົດທີ່ມີຢູ່ມີກິນໃຫ້ອຸດົມສົມບູນ. ບໍ່ແມ່ນສ້າງຕຶກຂຶ້ນມາ ສ້າງລົດໄຟມາ ສ້າງໄຟຟ້າມາ ແຕ່ຄົນຍາກຈົນນະບໍ່ເອົາ. ນີ້ ສຳລັບເມືອງລາວແລ້ວ ແຜນການທີ່ວ່າຈະສ້າງຈະແປງນັ້ນ ກະຂໍໃຫ້ຂ້າພະເຈົ້ານີ້ໄດ້ມີໂອກາດໄດ້ເຂົ້າຮ່ວມນຳ ໄດ້ລົມນຳ ຈະເລີນແນ່ນອນພີ່ນ້ອງ ຈະເລີນແນ່ນອນ. ເພາະວ່າຫົວຄິດຂອງຂ້າພະເຈົ້າບໍ່ໄດ້ຢາກເຫັນແກ່ໂຕເດ້ ບໍ່ມີເດ້. ເງິນເດືອນກໍຊິບໍ່ເອົາ ຄັນເມືອຢູ່ເມືອງລາວນີ້ ໄປປຶກສາກໍຕາມ ເປັນຫຍັງກໍຢ່າ ຊິບໍ່ເອົາເງິນເດືອນ ເອົາແຕ່ເງິນຮັບແຂກເທົ່ານັ້ນແຫຼະ ເທົ່ານັ້ນ. ເງິນມິດຊັນຮັບແຂກຫັ້ນນະ ເອົາຢູ່ ເພື່ອຊິໄປກາຟົງກາເຟຮັບແຂກມາຫາຫັ້ນນະ ຈະເອົາເທົ່ານັ້ນ. ຖ້າໄດ້ກັບບ້ານກັບເມືອງໃດ ຊິເປັນຜູ້ເຖົ້າ ເພິກປົກຊ່ອຍລູກຄົນໜຸ່ມ ຜູ້ໃດໜຸ່ມຂຶ້ນມາໄປເອົາເຂົາມາສ້າງເອົາແປງເອົາ ໃຫ້ເຂົາເປັນຄົນດີ ໃຫ້ເງິນເດືອນໃຫ້ເຂົາພໍກິນ ນີ້ ໃຫ້ເຂົາພໍກິນພໍໃຊ້ ໃຫ້ເຂົາມີລົດຂີ່ ນີ້ ອັນນີ້ໂລດ ໃຫ້ເຂົາຄືກັນກັບທຸກຄົນໃນເມືອງລາວຫັ້ນນະ. ຫົນທາງຕ້ອງສ້າງຂຶ້ນຫຼາຍກວ່າຫັ້ນ ໃຫ້ມີໄຮເວ ໃຫ້ມີຖະໜົນສະອາດສະອ້າງ ໄຟແດງທຸກຈອກທຸກແຈ ໃຫ້ມີ. ອັນນີ້ແຫຼະ ລະບົບເລື່ອງຖະໜົນຫົນທາງນີ້ມີສະຕັອບ ກົດຈະລາຈອນຕ້ອງຝຶກໃໝ່ເບິດ ເພາະຄົນລາວຕາຍຍ້ອນກົດຈະລາຈອນນີ້. ຕ້ອງຫຼາຍຢ່າງທີ່ໄດ້ສ້າງຂຶ້ນ ຈະໄດ້ເຮັດ. ສະບາຍດີຈັນທະວີ. ດັ່ງນັ້ນມື້ນີ້ເລື່ອງອີຣານນັ້ນ ພີ່ນ້ອງ ຖ້າອີຣານລົງໄປປຶບ ອີຣານລົ້ມລົງນີ້ນະ ອີຣານລົ້ມລົງປຶບນີ້ ພວກຜະເດັດການໃນເອເຊຍນີ້ຕາຍເອງແລ້ວເດ້ ຂວັນຫົວບໍ່ມີແລ້ວເດ້. ຢູ່ໃນພູມິພາກເອເຊຍເລີ່ມຕື່ນແລ້ວ. ຂ້າພະເຈົ້າມາຟັງພວກນັກວິຊາການເວົ້າພວກຫຍັງ ເມື່ອແຕ່ຄົນເຕົ່າຕູນເທົ່ານັ້ນທີ່ບໍ່ປ່ຽນ ກາຍຫັ້ນເຂົາເຈົ້າປ່ຽນເບິດ. ນັກວິຊາການໃນເມືອງໄທກໍປ່ຽນໄປຫຼາຍ ປ່ຽນໄປຫຼາຍເດ້. ເຫຼືອແຕ່ພວກເຕົ່າຕູນທີ່ສາຍຈີນເທົ່ານັ້ນບໍ່ປ່ຽນ. ສາຍທີ່ໂປຣຄອມມິວນິດຈີນນີ້ບໍ່ປ່ຽນ ຍັງດັກດັນຢູ່ຄືເກົ່າ. ນອກຈາກຫັ້ນແລ້ວປ່ຽນເບິດ.